ກະຊວງການເງິນ ຈັດພິທີປະດັບຫຼຽນການລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ບັນດາການນຳ, ອະດີດການນຳກະຊວງ. ວັນທີ 30 ທັນວາ 2025 ທີ່ກະຊວງການເງິນ ໄດ້ຈັດພິທີປະດັບຫຼຽນການລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ວັນທີ 2 ທັນວາ 1975 ຫາ 2 ທັນວາ 2025 ໃຫ້ບັນດາການນຳ ແລະ ອະດີດການນຳຂອງກະຊວງ ໂດຍການເຂົ້າຮ່ວມຂອງທ່ານ ສັນຕິພາບ ພົມວິຫານ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກກະຊວງ, ລັດຖະມົນຕີກະຊວງການເງິນ, ມີບັນດາຮອງລັດຖະມົນຕີ, ອະດີດຄະນະນຳກະຊວງ, ກະຊວງແຜນການ ແລະ ການລົງທຶນໃນເມື່ອກ່ອນ, ຫົວໜ້າຫ້ອງການ, ຫົວໜ້າກົມ, ຮອງຫົວໜ້າກົມ, ພ້ອມດ້ວຍພະນັກງານຫຼັກແຫຼ່ງເຂົ້າຮ່ວມ. ໃນພິທີ, ທ່ານ ພູວົງ ກິດຕະວົງ ຮອງລັດຖະມົນຕີກະຊວງການເງິນ ໄດ້ຂຶ້ນຜ່ານລັດຖະດຳລັດຂອງປະທານປະເທດ ວ່າດ້ວຍການປະດັບຫຼຽນການລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສະບັບເລກທີ 282/ປປທ ລົງວັນທີ 20 ພະຈິກ 2025 ເຊິ່ງປະທານປະເທດໄດ້ອອກລັດຖະດຳລັດປະດັບຫຼຽນການລະນຶກ ໃຫ້ພະນັກງານລັດຖະກອນປະຈຳການ ແລະ ພະນັກງານບຳນານຂອງກະຊວງ ຈຳນວນ 1,044 ທ່ານ, ຍິງ 302 ທ່ານ. ໃນນີ້ພະນັກງານລັດຖະກອນປະຈຳການ 540 ທ່ານ, ຍິງ 192 ທ່ານ, ພະນັກງານບຳນານ 504 ທ່ານ, ຍິງ 110 ທ່ານ. ພ້ອມນັ້ນຍັງໄດ້ຜ່ານໃບມອບສິດໃຫ້ທ່ານລັດຖະມົນຕີກະຊວງການເງິນ ຕາງໜ້າລັດຖະບານໃຫ້ກຽດປະດັບຫຼຽນການລະນຶກດັ່ງກ່າວ ສະບັບເລກທີ 239/ນຍ ລົງວັນທີ 20 ພະຈິກ 2025. ພິທີປະດັບຫຼຽນການລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເພື່ອເປັນການຫວນຄືນເຖິງວັນມະຫາໄຊຊະນະແຫ່ງການປະຕິວັດຊາດປະຊາທິປະໄຕ, ລະນຶກເຖິງຜົນງານ ແລະ ການເສຍສະຫຼະອັນຍິ່ງໃຫຍ່ຂອງປະທານໄກສອນ ພົມວິຫານ, ປະທານສຸພານຸວົງ, ບັນດາຜູ້ນຳ, ນັກປະຕິວັດ, ວີລະຊົນ, ສະມາຊິກພັກ, ພະນັກງານ, ຕະຫຼອດຮອດປະຊາຊົນລາວບັນດາເຜົ່າ ທີ່ໄດ້ອຸທິດໃຫ້ແກ່ພາລະກິດຕໍ່ສູ້ກູ້ຊາດຢ່າງພິລະອາດຫານ ຈົນສາມາດຍາດໄດ້ເອກະລາດແຫ່ງຊາດ, ປົດປ່ອຍປະເທດຊາດໄດ້ຢ່າງສົມບູນ ແລະ ສະຖາປະນາເປັນປະເທດສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນວັນທີ 2 ທັນວາ 1975. ໃນພິທີຄັ້ງນີ້ເປັນກຽດປະດັບຫຼຽນໂດຍສະຫາຍ ສັນຕິພາບ ພົມວິຫານ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ລັດຖະມົນຕີກະຊວງການເງິນ.